ຂຽວລົງ ທີສອງ ທີສາມມັນກໍລົງແລ້ວ. ສະບາຍດີຫຼານໆ ມາພົບກັບປ້ານົກອີກແລ້ວ. ມື້ນີ້ປ້ານົກຈະມາພາຟັກໄຂ່ໄດໂນເສົາ ມີຊື່ວ່າ Fish Surprise ເນາະ ແບບວ່າເປັນສະໄພທີ່ມັນແບບແຊ່ແຂງນະ. ມີດ້ວຍກັນ 28 ຢ່າງດ້ວຍກັນ. ຂັ້ນຕອນຄືເຮົາເອົາລົງນ້ຳ ແລ້ວມັນຈະແຂງໂຕ ແຂງໂຕແລ້ວເຮົາກໍຈະໄດ້ໂຕໄດໂນເສົາເລີຍ. ແລ້ວມີຫຍັງແດ່ທີ່ເພິ່ນບອກນີ້ ແຕ່ຄວາມແຕກຕ່າງຂອງໂຕທີ່ເຮົາຈະໄດ້ຫັ້ນນະ ດຽວເຮົາໄປທົດລອງກັນເລີຍ. ລາວບອກວ່າ ເອົາໄຂ່ໃສ່ນ້ຳອຸ່ນ ແລ້ວເຮົາກະ ໄຂ່ມັນຈະເປັນແບບວ່າແຂງໂຕ ເວລາແຂງໂຕແລ້ວ ເຮົາກໍຈະໄດ້ໄດໂນເສົາອອກມາເລີຍເນາະ. ແລ້ວເຮົາກໍຈະ ແບບວ່າ ມັນມີແບບໂຕໃໝ່ຫຍັງຫຼາຍໆຢ່າງຫັ້ນນະ. ດຽວເຮົາມາພ້ອມໄປກັນເລີຍ. ແຕ່ມື້ນີ້ປ້ານົກມາແບບໃໝ່, ປ້ານົກບໍ່ໄດ້ພາທີ່ຈະມາແຊ່ໃສ່ນ້ຳລ້າໆໃດ. ເຮົາຈະມາພາມາແຊ່ໃສ່ນ້ຳໂຄກເລີຍເນາະ. ນີ້ນ້ຳໂຄກ, ເຮົາຈະແຊ່ໃສ່ນ້ຳໂຄກ. ເຮົາກໍມີໄຂ່ທັງໝົດຢູ່ສີ່ໜ່ວຍເລີຍເນາະ. ໃນແພັກໜຶ່ງກໍຈະມານຳກັນເປັນສີ່ໜ່ວຍເລີຍ. ຫຼານພ້ອມແລ້ວຫວາທີ່ຈະແຊ່? ດຽວເຮົາມາເບິ່ງກັນເລີຍ. ເຮົາກໍຖອກນ້ຳໂຄກຂອງເຮົາໃສ່ຊາມເລີຍເນາະ. ເຮົາໄດ້ໂຄກກັນແລ້ວ ເຮົາກໍຈະມາແກະໄຂ່ຂອງເຮົາລົງເລີຍ. ລາວບອກວ່າຫຍັງ? ລາວບອກວ່າ ທາງຫຼັງລາວບອກວ່າ ເຮົາຕ້ອງເອົາເຈ້ຍ ເຮົາເອົາຖົງຢາງອອກຫັ້ນນະ. ດຽວເຮົາມາເອົາອອກນຳກັນເລີຍເນາະ. ຫາຍໄປແລ້ວ ຕົກລະ. ໄຂ່ຖ້ວຍທີໜຶ່ງເຮົາກໍໄດ້ແລ້ວເນາະ. ດຽວເຮົາແກະພ້ອມແລ້ວເຮົາເອົາລົງພ້ອມກັນສີ່ໜ່ວຍເລີຍ. ເຮົາໄດ້ສີຂຽວສາມ ສີເຫຼືອງໜຶ່ງເນາະ. ໄຂ່ສີຂຽວສາມ ສີເຫຼືອງໜຶ່ງ. ເຮົາມາເບິ່ງພ້ອມກັນເລີຍວ່າມັນຈະເປັນຈັ່ງໃດເນາະ. ເຮົາຈະມາເອົາໄຂ່ລົງພ້ອມກັນເລີຍ. ເລີ່ມຈາກເອົາສີເຫຼືອງລົງກ່ອນເລີຍເນາະ ວ່າຈະເປັນຈັ່ງໃດ. ວ້າວ ວ້າວ ສີຂຽວລົງທີສອງ ທີສາມມັນກໍລົງແລ້ວ ວ່າເຮົາຈະໄດ້ຫຍັງ? ວ້າວ ຄັກເວີຍ. ຕຶງໆໆໆ ຈະໄດ້ຫຍັງດີເນາະ? ເຮົາກໍຕ້ອງໃສ່ຖົງມືເນາະ ເພື່ອປ້ອງກັນ. ເຮົາກໍບໍ່ຮູ້ວ່າການປະຕິກິລິຍາຂອງສີເປັນແນວໃດ, ແຕ່ພວກເຮົາກໍຕ້ອງໃສ່ຖົງມືເພື່ອຄວາມປອດໄພເດີ້ຫຼານໆເດີ້. ຕຶງ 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 ຕຶງ. ອໍ ຍັງບໍ່ທັນໄດ້ເທື່ອ. ອໍ ເຮົາລໍຖ້າຢູ່ປະມານ 2 ຫາ 3 ນາທີເນາະຫຼານເນາະ. ສຽງທີ່ຟົດຫາຍໄປແລ້ວ, ເຮົາຈຶ່ງຄ່ອຍສາມາດເບິ່ງໄດ້. ໂອ້ຍ ຄັກເລີຍຫຼານໆ. ສີຂຽວຂອງເຮົາກໍຈະປະສົມກັບສີເຫຼືອງ ແລ້ວກໍປະສົມກັບສີ ເຫັນແລ້ວ ລອຍຂຶ້ນມາແລ້ວ. ອໍ ເຮົາສະແດງວ່າເຮົາໄດ້ປະກອບເອົາ. ເຮົາກໍເປີດກັນແລ້ວ ຈະເຮັດໄດ້ເນຍ. ໂອ້ ເຮົາໄດ້ມາແລ້ວ ເຮົາຈະມາປະກອບເອົາ. ດຽວເຮົາມາປະກອບກັນເລີຍ. ອໍ ປ້າຮູ້ແລ້ວວ່າເປັນຫຍັງເຂົາເຈົ້າຈຶ່ງໃຫ້ໃສ່ນ້ຳອຸ່ນ ເພາະເວລາເພິ່ນລະລາຍອອກມາແລ້ວຈະເຫັນເປັນໂຕຫັ້ນນະ ເປັນຟິດເລີຍ. ສົມພໍຈຶ່ງຄ່ອຍຂຽນໃສ່ວ່າເປັນຟິດ ແບບຈະແຂງ ຈະເຢັນອີກຫັ້ນນະ ແບບມັນກ້ອນລະລາຍເລີຍ. ເຮົາປະກອບກັນເລີຍວ່າເຮົາຈະໄດ້ໂຕໃດແດ່ເນາະ. ດຽວປະກອບກັນເລີຍ. ອໍ ບອກເລີຍ ແຂນຂອງລາວຢູ່ນີ້ເອງ. ອຸ້ຍ ຫາງລາວຕະແພງຂະໜາດເລີຍ. ຕຶດໆ ນີ້ ປີນຫາງ. ວ້າວ ຜິດເບື້ອງ. ເຢ້ ໂຕແລກຂອງເຮົາກໍໄດ້ເປັນໄດໂນເສົາ. ດຽວອ່ານຊື່ກັນເນາະ ແລ້ວກໍອ່ານຊື່ເລີຍວ່າລາວແມ່ນໂຕໃດ. ອໍ ລາວເປັນໂຕນີ້ນີ້ເອງ. ວ້າວ ໂຕທຳອິດເຮົາກໍໄດ້ເປັນໂຕອໍນິໂຕມິເມສເນາະເດ້ ຫຼານໆ ເຫັນບໍ່? ອໍນິໂຕມິເມສເນາະ ອ້າຍ ສີຂຽວ ເປັນຕາແພງ ລາວກໍຢືນຢູ່ນີ້ເລີຍ. ຫຼັງຈາກນັ້ນເຮົາປະກອບໂຕຕໍ່ໄປເລີຍ. ໂຕນີ້ເປັນສີ ນີ້ເນາະ ໂຕນີ້ລາວຊື່ວ່າຈັ່ງໃດ? ອໍ ໂຕນີ້ນີ້ເອງ ລາວມີຊື່ວ່າ ແບລັກບູ ຊື່ວ່າແບລັກບູ ເຮົາໄດ້ສອງໂຕກັນແລ້ວ. ດຽວເຮົາມາປະກອບໂຕທີສາມກັນເລີຍ. ວ້າວ ຫົວເປັນຄືມັງກອນໄຟເລີຍ. ອັນນີ້ປະກອບງ່າຍເນາະ ເພາະວ່າຢາງລາວອ່ອນດີ. ນີ້ປະກອບງ່າຍແລ້ວ. ໂຕຕະກີ້ນີ້ປະກອບຍາກ ໂຕແລກປະກອບຍາກຂະໜາດເລີຍ. ຫານ້ອງກັນເລີຍ. ນີ້ແລ້ວ ໂຕນີ້ລາວຊື່ວ່າຈັ່ງໃດເນາະ? ເມື່ອກີ້ແຣັກຄູນ ໂຕນີ້ມີຊື່ວ່າ ໂຕສຸດທ້າຍຂອງເຮົາແມ່ນໄດ້ຫຍັງເນາະ? ເຮົາໄດ້ສີ່ໂຕ ບໍ່ຄືກັນເລີຍ. ໂຊກດີຂະໜາດເລີຍ ເຮົາບໍ່ໄດ້ຄືກັນ. ບາງຄົນຫັ້ນນະ 10 ໂຕກໍໄດ້ໂຕດຽວກັນເລີຍໃດ໋. ນີ້ ໂຕສຸດທ້າຍເຮົາໄດ້ຫຍັງເນາະ? ໂຕນີ້ມີຊື່ວ່າສະເຕໂກຊໍເນາະ. ເຮົາຈະໄປບຸກເມືອງກັນເລີຍ. ຍ່າງເລາະເລີຍ ຍ່າງນຳກົ້ນກັນ ໄປເມືອງ ໄປເມືອງບຸກເມືອງຫຼານໆແລ້ວ. ງາມບໍ່ຫຼານ? ນີ້ແຕກຕ່າງກັນເລີຍ ສີ່ໂຕແຕກຕ່າງກັນເລີຍ. ວ້າວ ເຮົາກໍໄດ້ທັງໝົດນຳກັນສີ່ໂຕເລີຍເນາະ. ລາວກໍຫຼິ້ນນຳກັນຢ່າງມ່ວນຊື່ນ. ຫຼານໆເດ ມັກໂຕໃດ? ຄັນມັກໂຕໃດລະຄອມເມັນກັນເຂົ້າມາເລີຍເດີ. ຖ້າ ຖ້າອັນຮັກປ້າ ຢ່າລືມກົດຕິດຕາມ Subscribe ປ້າເດີ້. ມາຮອດເວລານີ້ ປ້ານົກກໍຂໍບາຍບາຍກ່ອນ. ເທື່ອໜ້າມາພໍ້ກັນໃໝ່ເນາະຫຼານໆເນາະ. ດຽວເຮົາຈະໄດ້ຫຼິ້ນນຳກັນວ່າ ມາລໍຖ້າກັນເລີຍວ່າ ຄລິບຕໍ່ໄປປ້ານົກຈະເອົາຫຍັງມາສູ່ຫຼານໆຫຼິ້ນ. ບາຍບາຍ.